ພໍ່ສາຍໝານ ເຮັດຫຍັງກະໝານ ຫາມາແລ້ວ ຊອກເກັດໃຫ້ເມຍພ້ອມ. ເມຍຊິຕັດຫົວຕັດຫາງ ແລ້ວໃສ່ຖົງຊິບລັອກ ຖົງລະ 20 ໂຕ ເຂົ້າໂຟຣເຊິນໄວ້. ຢາກເຮັດຫຍັງກະເອົາມາເຮັດກິນແບບສະບາຍ ລາບກ້ອຍ ຊອຍແຊ ເອົາມາຈຸບແປ້ງທອດເນາະ ຫຼືວ່າຖ້າມັນຫຼາຍໄປໜ້າ ເຮົາຄົວ ຕັດຫົວແລ້ວຮຽບຮ້ອຍ ຢາກມາເຮັດປາແດກກະມີແຕ່ເອືອບເກືອ ແລ້ວກະຍັດເຂົ້າຖັງ. ໂອ້ຍ ສະບາຍ. ເວົ້າງ່າຍ ທຳຍາກ ແຕ່ຄັນບໍ່ລົງມືທຳ ຍາກແທ້ແນ່ນອນນະຈ໊ະ. ມີຄຳຄົມຄຳເຄັມອີກ ຄືໝານແທ້ວະ. ມີຜູ້ຊິຊ່ອຍເດ້ມື້ນີ້ນະ ເມຍແບບສະບາຍ ສອງຄົນພຸ້ນເດີ. ໂອ້ຍ ຂອບໃຈນ້ຳໃຈອັນດີງາມເນາະ. ລາວບໍ່ເອົາເດ້ ເຂົາເຈົ້າ ເຂົາເຈົ້າມາຕຶກຣີແລັກທາມ ບໍ່ໄປວຸ່ນວາຍກັບສັງຄົມຂີ້ເຫຼົ້າເມົາຢາ ທັອກຊິກ ບລາ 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 ບລາ. ເຂົາເຈົ້າມີຄວາມສຸກແບບນີ້ເນາະ ໃຜມີຄວາມສຸກແບບໃດກະຈັດໄປ.